ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສາຍທາງບັນເທີງກັບລາຍການວຽງຈັນມິວສິກ ຈາກທາງໂທລະພາບແຫ່ງຊາດລາວ. ພົບທ່ານເປັນປະຈຳໃນທຸກໆອາທິດກັບລາຍການຂອງພວກເຮົາ. ໃນໄລຍະນີ້ ເພັດອຸດົມຈະນຳພາທ່ານນັ້ນມາຮັບຮູ້ກ່ຽວກັບການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິລະປິນລາວຫຼາກຫຼາຍຄ້າຍເພງ, ແນະນຳທ່ານນັ້ນໄດ້ຮັບຮູ້ຈັກກັນ. ສິລະປິນຮັບເຊີນໃນມື້ນີ້ເນາະ, ສິລະປິນໜຸ່ມລຸ້ນໃຫຍ່ເນາະ, ຈະມາແນະນຳທ່ານນັ້ນໄດ້ຮັບຮູ້ກັບໜຸ່ມຮຽງພອນ ວົງແພງສີ ເຈົ້າຂອງສຽງເພງ ເຊີນທ່ຽວຫົວພັນ, ວອນເຈົ້າອະນຸວົງ, ຮັກອ້າຍຫຼືຮັກເງິນ, ບໍ່ລືມບຸນຄຸນໂຮງຮຽນວຽງໄຊ ແລະ ຊິງເກິນໃໝ່ລ່າສຸດເນາະ ກັບບົດເພງນີ້ ສິດເກົ່າວຽງໄຊ. ຫາກຜູ້ໃດເປັນແຟນເພງຂອງສິລະປິນຮຽງພອນ ວົງແພງສີນີ້ ກໍຢ່າລືມເນາະ ຕິດຕາມຮັບຮູ້ໄດ້ເລື່ອງລາວຕ່າງໆຂອງການກ້າວເຂົ້າສູ່ການເປັນສິລະປິນຢ່າງເຕັມໂຕ ພ້ອມດ້ວຍຄວາມສະດວກຄວາມຫຍຸ້ງຍາກຕ່າງໆ ໃນການຜະລິດສຽງເພງມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ປັດຈຸບັນນີ້ເນາະ ແຂກຮັບເຊີນຂອງພວກເຮົາຢູ່ຂ້າງໆ ເພັດອຸດົມກັນແລ້ວ, ເຮົາມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາ. ສະບາຍດີ. ເຈົ້າ ສະບາຍດີ. ຕ້ອນຮັບສູ່ລາຍການວຽງຈັນມິວສິກ. ກ່ອນທີ່ຈະໄປຮັບຮູ້ເລື່ອງລາວຕ່າງໆຂອງການຜະລິດສຽງເພງ, ແນະນຳຕົວຢ່າງເປັນທາງການກັບມິດຮັກແຟນລາຍການເຮົາອີກຄັ້ງໜຶ່ງກ່ອນ. ເຈົ້າ ສະບາຍດີເນາະ ມິດຮັກແຟນເພງທົ່ວປະເທດ. ຂ້າພະເຈົ້າຊື່ຮຽງພອນ ວົງແພງສີ. ບ້ານເກີດ ຖິ່ນຖານບ້ານເກີດເມືອງນອນກໍພຸ້ນແຫຼະ ຢູ່ທາງແຂວງຫົວພັນເນາະ, ແຕ່ປັດຈຸບັນນີ້ກໍມາສັງກັດຢູ່ໃນຄ້າຍເພງຂອງອາຈານໂນວີ ພາຄັນສາ ແລ້ວກໍມີສີ່ຫ້າຜົນງານເນາະ ທີ່ຂ້າພະເຈົ້າໄດ້ສ້າງສັນອອກມາສູ່ສາຍຕາຂອງສັງຄົມລາວເນາະ. ເຈົ້າ ນີ້ກໍຄືເນາະ ແຂກຮັບເຊີນຂອງພວກເຮົາເນາະ ຮຽງພອນ ວົງແພງສີ ນຳສະເໜີທ່ານນັ້ນໄດ້ຮັບຮູ້ກັນໃນມື້ນີ້ເນາະ. ທຸກທ່ານທີ່ເປັນແຟນເພງກໍຢ່າລືມຕິດຕາມຮັບຮູ້ໄດ້ເນາະ ກັບຈຸດເລີ່ມຕົ້ນຂອງການກ້າວເຂົ້າສູ່ການເປັນສິລະປິນຢ່າງເຕັມໂຕ. ກ່ອນທີ່ຈະໄປຮັບຮູ້ເລື່ອງລາວຕ່າງໆເນາະ ຂອງການກ້າວເຂົ້າສູ່ການເປັນນັກຮ້ອງນີ້ ມີຄວາມເປັນມານີ້ຄືຈັ່ງໃດແດ່? ເຈົ້າ ກ່ອນຂ້າພະເຈົ້າຊິເຂົ້າມາສູ່ວົງການບັນເທີງເນາະ ສິລະປິນນີ້ກະໄດ້ຜ່ານມາຫຼາຍໆປີເນາະ ມີຄວາມຫວັງ ຕັ້ງຈິດຕັ້ງໃຈວ່າແຕ່ຕອນຍັງນ້ອຍໆເນາະ ວ່າ ເຈົ້າ ຢາກເປັນນັກຮ້ອງວ່າຊະ. ແຕ່ກະໃນເມື່ອໂອກາດມັນ ແລະກະເງື່ອນໄຂມັນກະບໍ່ທັນເໝາະສົມ ແລະກະມາຊ່ວງກຽມສະເຫຼີມສະຫຼອງ ເຈົ້າ ວັນສ້າງຕັ້ງຄົບຮອບ 50 ປີເມືອງວຽງໄຊ ຂ້າພະເຈົ້າກໍໄດ້ກ້າວເຂົ້າໄປສູ່ເວທີງານປະກວດ ແຕ່ໄປກໍບໍ່ປະສົບຜົນສຳເລັດເນາະ. ເຈົ້າ ຫຼັງຈາກນັ້ນຂ້າພະເຈົ້າກໍໄດ້ມາຢູ່ວຽງຈັນ ເຈົ້າ ແລ້ວກໍມາເຈີກັບອາຈານຄັນທະເນດ ທຳມະວົງສາ. ໂອ້ ເຈົ້າ ເຈົ້າ ຖືວ່າຕົ້ນລິເລີ່ມຂອງຂ້າພະເຈົ້າເນາະ. ແລ້ວແມ່ນວ່າກໍໄປພໍ້ກັນຢູ່ໃນວົງດົນຕີທີ່ວ່າໄປໃນງານ. ເຈົ້າ ແລ້ວກໍເພິ່ນກໍຊັກຊວນວ່າໄປບໍ່ ໄປຢູ່ໃນຄ້າຍເພງວ່າຊັ້ນ ຄັນໄປກໍຊິສົ່ງເສີມໃຫ້. ເຈົ້າ ຂ້າພະເຈົ້າກໍຕົກລົງວ່າໄປ ເພິ່ນກໍເອົານາມບັດນາມຫຍັງໃຫ້ເນາະ. ໂອ້ ຫຼັງຈາກນັ້ນ ເຈົ້າ ຂ້າພະເຈົ້າລະໄປຢູ່ນຳຄ້າຍເພງອາຈານຄັນທະເນດ ທຳມະວົງສາ. ເຈົ້າ ແລະ ສ້າງສັນຜົນງານອອກມາໄດ້ສາມເພງເນາະ. ເຈົ້າ ລຳທຳອິດກໍເປັນວ່າເຊີນທ່ຽວຫົວພັນ ແລ້ວກໍສອງມາກໍແມ່ນວອນເຈົ້າອະນຸວົງ ແລ້ວກໍ ເຈົ້າ ຮັກອ້າຍແລະຮັກເງິນ. ໂອ້ ກໍແມ່ນຄ້າຍເພງ KTN ເປັນຜູ້ສ້າງສັນໃຫ້. ເຈົ້າ ກໍຖືວ່າເປັນຄ້າຍເພງທຳອິດທີ່ວ່າເຮົາເຂົ້າສັງກັດຢູ່. ເຈົ້າ ເຈົ້າ ຈຸດເລີ່ມຕົ້ນທຳອິດຂອງການກ້າວເຂົ້າສູ່ການເປັນສິລະປິນ ເປັນນັກຮ້ອງຢ່າງເຕັມຕົວ ກໍຜ່ານເວທີປະກວດມາກ່ອນ. ເຈົ້າ ຄືເວົ້າກັນໄປເມື່ອກີ້ເນາະ ປະກວດຢູ່ທີ່ເມືອງວຽງໄຊ ຢູ່ຊຳເໜືອ ໄລຍະຢູ່ຊຳເໜືອ. ເຈົ້າ ຊຳເໜືອເນາະ ໄລຍະທີ່ເພິ່ນກຳລັງສະເຫຼີມສະຫຼອງເມືອງວຽງໄຊ. ເຈົ້າ ເຈົ້າ ເຮົາກໍເຂົ້າຮ່ວມປະກວດຮ້ອງເພງນຳ. ເຈົ້າ ແລ້ວກໍໄດ້ລາງວັນຊົມເຊີຍມາ. ເຈົ້າ ຖືວ່າເປັນການເກັບກ່ຽວປະສົບການທາງດ້ານການຮ້ອງເພງມາເລື້ອຍໆ. ເຈົ້າ ຈົນໄດ້ມາທີ່ນະຄອນຫຼວງວຽງຈັນ ກໍມາຮູ້ຈັກທາງຄ້າຍເພງ KTN KTN. ເຈົ້າ ຄັນທະເນດ ທຳມະວົງສາ. ເຈົ້າ ເຈົ້າຂອງຄ້າຍ ຮູ້ຈັກ ແລ້ວກໍຮັກແພງກັນເນາະ ໄດ້ອອກຮ່ວມງານນຳກັນຫຍັງປະມານນີ້. ເຈົ້າ ກໍເລີຍຊັກຊວນເຂົ້າສູ່ ເຈົ້າ ຄ້າຍນຳ. ເພງທຳອິດຂອງເຮົາເດ ແມ່ນເພງໃດທີ່ວ່າເປັນເພງທຳອິດໃນຊີວິດຂອງເຮົາ? ເພງທຳອິດກໍແມ່ນວ່າເປັນເພງເຊີນທ່ຽວຫົວພັນ ເປັນເພງທີ່ເຂົ້າງານປະກວດຢູ່ຊຳເໜືອ. ໂອ້ ຖືວ່າເປັນເພງທີ່ວ່າເຮົາໃຊ້ໃນງານປະກວດຄັ້ງນັ້ນເລີຍ. ເຈົ້າ ເຈົ້າ ແມ່ນ. ເຮົາກໍນຳມາຂັບຮ້ອງ. ເຈົ້າ ແລ້ວກໍອັດເຂົ້າຫ້ອງອັດຫຍັງຕ່າງໆ. ເຈົ້າ ນຳສະເໜີແຟນເພງໄດ້ຮັບຊົມຟັງກັນ. ເປັນຈັ່ງໃດຫຼັງຈາກທີ່ເພງທີ່ເຮົາແຕ່ງມາ ຖືວ່າແຕ່ງເອງເລີຍແມ່ນບໍ່? ເຈົ້າ ແມ່ນລະ ແຕ່ງເອງທັງໝົດ. ມີແນວຄວາມຄິດຈັ່ງໃດກັບການແຕ່ງເພງນີ້ ຫຼືວ່າໃຊ້ແຮງບັນດານໃຈຈັ່ງໃດໃນການແຕ່ງເພງແຕ່ລະເພງ? ທຳອິດນີ້ກໍຄິດເນາະ ກ່ອນທີ່ກ້າວເຂົ້າມາຢູ່ໃນວົງການໂຕນີ້ ກໍຄິດແບບໄປໄຮ່ໄປນາກໍຄິດ ແລ້ວກໍຂຽນ ມາຮອດເຮືອນກໍຂຽນເອງນະ. ຕອນດຳລົງຊີວິດຢູ່ ເຈົ້າ ແຂວງຫົວພັນເນາະ. ກໍແບບວ່າມາຮອດເຮືອນກໍຂຽນເອງ ແລ້ວກໍເຮັດ ເຈົ້າ ແລ້ວກໍມາແບບລຳທຳມະດາໄປໄຮ່ໄປນາຫຍັງນີ້ແຫຼະ. ອໍ ເຂົາເຈົ້າຍິນ ໂອ້ ກໍມ່ວນຢູ່ເດ້ວ່າຊັ້ນ. ເຈົ້າ ສຽງນີ້ກໍພໍໃຊ້ໄດ້ຢູ່ວ່າຊັ້ນ. ແລ້ວບັດນີ້ໃນເມື່ອໂອກາດເພິ່ນເປີດໃຫ້ເນາະ. ເຈົ້າ ໃຫ້ໂອກາດວ່າເຂົ້າງານປະກວດນີ້ ຂ້າພະເຈົ້າກໍເລີຍເຂົ້າໄປຊັ້ນນະ. ອໍ ຍື່ນເຂົ້າໄປກໍ ແຕ່ແບບວ່າມັນເປັນກອນລຳ. ເຈົ້າ ເຈົ້າ ເຊີນທ່ຽວຫົວພັນ. ກໍຖືວ່າໃຈມັກຮັກແດ່. ເຈົ້າ ແມ່ນລະ. ທາງດ້ານການຂີດຂຽນກໍພໍໄປໄດ້ຫຍັງປະມານນີ້. ເຈົ້າ ໄປໄຮ່ໄປນາ ຫຼືວ່າດຳລົງຊີວິດໄປແຕ່ລະວັນຊີ້ ຄິດຄຳໃດອອກກໍຈົດໄວ້ຂຽນໄວ້. ເຈົ້າ ກໍແຕ່ງຂຶ້ນມາ ແລ້ວກໍໃຫ້ກໍກາຍໄປມາອອກມາເປັນໜຶ່ງສຽງເພງ. ເຈົ້າ ກໍຄືເພງທຳອິດ. ເຊີນທ່ຽວຫົວພັນ. ເຈົ້າ ເປັນກອນລຳ ລຳເຕີຍ. ອໍ ເປັນກອນລຳ ລຳເຕີຍ. ແມ່ນ. ກ່ຽວກັບບ້ານເກີດເມືອງນອນຂອງເຮົາເລີຍ. ເຈົ້າ ເຈົ້າ ແມ່ນ. ເຈົ້າ ເປັນການສ້າງສາພັດທະນາຢູ່ໃນແຂວງເນາະ. ອໍ ແລ້ວ ເຈົ້າ ເຈົ້າ ມັນຈະສະແດງເຖິງວ່າຜູ້ທີ່ມາຢູ່ວຽງຈັນບໍ່ ຫຼືໄປຢູ່ບ່ອນໃດກໍຢ່າ ແລະເຫັນພາບຕົວນັ້ນຈະຄິດຮອດວ່າແຕ່ເກົ່າລະມັນເປັນແບບນັ້ນສ່ຳເນີນ ແຕ່ປັດຈຸບັນເພິ່ນພັດທະນາໄປຈັ່ງຊັ້ນນະ. ອາດຈະເວົ້າເຖິງກ່ຽວກັບການພັດທະນາ ເຈົ້າ ເຈົ້າ ທາງເມືອງຊຳເໜືອ ປະມານນີ້. ເຈົ້າ ແມ່ນ. ເປັນຈັ່ງໃດບົດເພງທຳອິດໃນຊີວິດເຮົາ ຫຼັງຈາກທີ່ເຮົາມີສຽງເພງແລ້ວເນາະ ເຂົ້າຊາວດົນຕີແລ້ວເນາະ ເຂົ້າຫ້ອງອັດນີ້ເດ ເປັນຈັ່ງໃດ ຍາກບໍ່ ກັບບົດເພງທຳອິດໃນຊີວິດຂອງເຮົານີ້? ອັນນ່າ ເລື່ອງບົດເພງທຳອິດນີ້ກໍຍາກ ພົບຄວາມຫຍຸ້ງຍາກຫຼາຍຢ່າງເນາະ ເປັນຕົ້ນວ່າ ເພາະວ່າເຮົາປະກວດຢູ່ພຸ້ນ ເພິ່ນໃສ່ຈັງຫວະໃຫ້ຈັ່ງໜຶ່ງເນາະ. ເຈົ້າ. ເປັນລຳເພີນ ແຕ່ບັດມາຮອດຄ້າຍເພງແລ້ວ ເພິ່ນບໍ່ໃຫ້ໃສ່ລຳເພີນ ເພິ່ນໃຫ້ໃສ່ເປັນລຳເຕີຍ. ອໍ ລຳເຕີຍ ແລ້ວບັດນີ້ ບ່ອນທີ່ມັນໂອຍຫັ້ນ ແລ້ວທາງຄ້າຍເພງເພິ່ນໃຫ້ເປັນແບບສັບສຳນຽງຊຳເໜືອ. ອໍ ແລ້ວບັດຮອດມັນເດີນໄປແລ້ວຈັ່ງເປັນສັບວຽງຈັນຫັ້ນນະ. ເຈົ້າ ສັບພາສາກາງ. ໂອຍ ຂຶ້ນທຳອິດນີ້ແມ່ນເຮົາໃຊ້ຄຳສັບຄຳເວົ້າເປັນທັງພາສາທາງພາກອັນ ຊຳເໜືອ ຂອງແຂວງຫົວພັນ ຂອງຊຳເໜືອເລີຍ. ແມ່ນລະ. ບັດຕອນລຳຈຶ່ງໃຊ້ເປັນພາສາກາງ. ເຈົ້າ ແມ່ນລະ. ປະມານນີ້. ແມ່ນລະ. ຫຍຸ້ງຍາກແດ່ພໍສົມຄວນ. ໂອ້ ກະກຽມມາກະໄດ້ຮອດ 2 ເດືອນກວ່າ. ອໍ ເຈົ້າ ເຈົ້າ. ຈັ່ງປະສົບຜົນສຳເລັດ ເພາະວ່າມັນເຂົ້າໃນຫ້ອງອັດນີ້ກະຫຼາຍຂັ້ນຕອນເນາະ. ເຈົ້າ. ໄປແລ້ວມັນກະສັບສົນ ເພາະວ່າມັນສຽງຕົວນັ້ນລະມາໃຫ້ຕັດເປັນສຽງສັບກາງ ເຈົ້າ ມັນຍາກເນາະ ເພາະວ່າຄັນເຮົາຊິໃຫ້ເປັນສຽງສັບກາງນຳອີກ ເພິ່ນບໍ່ໃຫ້ເຮັດເນາະ. ເຈົ້າ. ລະຕ້ອງເຮັດເປັນສຽງສຳນຽງຊຳເໜືອເຮົາກ່ອນ. ແລ້ວຢາກໄດ້ເປັນເອກະລັກສະເພາະຂອງ ເຈົ້າ ຂອງທາງຊຳເໜືອເລີຍ. ເຈົ້າ ປະມານນີ້. ເຈົ້າ ແມ່ນລະ. ບັດຮອດມັນເດີນລະກະຈັ່ງເປັນພາສາກາງເຮົານີ້ແຫຼະ. ເຈົ້າ ກໍຜ່ານພົ້ນໄປໄດ້ດ້ວຍດີເນາະ ກັບບົດເພງທຳອິດໃນຊີວິດເລີຍ. ຫຼັງຈາກປ່ອຍໃຫ້ແຟນເພງໄດ້ຮັບຊົມຟັງກັນ ເປັນຈັ່ງໃດສຽງຕອບຮັບຈາກແຟນເພງ? ກະຖືວ່າເບື້ອງຕົ້ນກະທາງຄ້າຍເພງເພິ່ນກະຕັ້ງເປົ້າເອົາໄວ້ເນາະວ່າ ຄັນວ່າຫາກວ່າລຳຕົວນີ້ປ່ອຍອອກໄປນະ ໃນມື້ດຽວຫັ້ນ ຄັນບໍ່ໄດ້ຮອດ 500 ວິວເນາະ ຕ່ຳສຸດນະ ເພິ່ນເລີ່ມປ່ອຍ 8 ໂມງ ແລ້ວຮອດ 4 ໂມງ ແລ້ວເພິ່ນຊິຕິດຕາມວ່າ ຄັນໄດ້ຮອດ 500 ວິວຂຶ້ນໄປແລ້ວ ເພິ່ນຊິສ້າງຜົນງານໃໝ່ໃຫ້. ເພາະວ່າອີງໃສ່ການຕອບຮັບຂອງແຟນເພງເນາະ. ເຈົ້າ ເຈົ້າ. ບັດນີ້ປ່ອຍໄປແລ້ວ ຮອດ 3 ໂມງປາຍແລ້ວ ມັນໄດ້ຮອດ 800 ວິວແລ້ວ. ອໍ ຖືວ່າກະ ເຈົ້າ ເຈົ້າ ຕອບຮັບ. ກໍຖືວ່າແຟນເພງໃຫ້ການຕ້ອນຮັບດີ ເຈົ້າ ພໍສົມຄວນ. ເຈົ້າ. ຫຼັງຈາກທີ່ວ່າປ່ອຍອອກໄປ ກໍໄດ້ຮັບກຳລັງໃຈທີ່ດີຈາກແຟນເພງ. ເຈົ້າ ເຈົ້າ. ເຈົ້າ ຈາກນັ້ນເດ ເປັນຈັ່ງໃດຕໍ່? ໄດ້ເຮັດເພງທີສອງຕໍ່ເລີຍບໍ່ ຫຼື? ແມ່ນລະ ຫຼັງຈາກນັ້ນມາກະໄດ້ປະມານໝ່ອງ ກະເກືອບໄດ້ 5-6 ເດືອນເນາະ. ເຈົ້າ. ແລ້ວເພິ່ນກະເບິ່ງວ່າຜົນງານກະຫຼາຍຄົນກະຕິດຕາມຢູ່ແລ້ວ ມາກະມາເຮັດສອງຜົນງານຕື່ມ. ເຈົ້າ. ກະວອນເຈົ້າອະນຸວົງກັບຮັກອ້າຍ ແລະ ຮັກເງິນ. ຖືວ່າເຮັດສອງເພງພ້ອມກັນເລີຍ. ເຈົ້າ ແມ່ນລະ. ຕົວນີ້ ຫຼັງຈາກທີ່ຫ່າງກັບເພງທີໜຶ່ງປະມານ 5-6 ເດືອນ. ເຈົ້າ. ກໍເລີ່ມຕົ້ນຜະລິດເພງທີສອງ. ເຈົ້າ. ຄືບົດເພງວອນເຈົ້າອະນຸວົງ ແລະ ຮັກອ້າຍ ຫຼື ຮັກເງິນ. ເຈົ້າ ແມ່ນລະ. ເປັນຈັ່ງໃດກັບສອງເພງນີ້? ສອງເພງນີ້ກະແບບວ່າ ແຕ່ມັນຟັງແລ້ວມັນເປັນສຽງຄົນລະຄົນເນາະ. ເຈົ້າ. ລະຮັກອ້າຍ ແລະ ຮັກເງິນ ມັນເປັນລັກສະນະຈາກສຽງຄ້າຍໆຄືຄຳພູ ທະວີວັນ. ອໍ ຄັນຜູ້ທີ່ເຄີຍຍິນວ່າເປັນສຽງຄຳພູ ທະວີວັນ. ຮັກບໍ່ເຫັນໜ້າເຮົານະ. ເຈົ້າ. ກະຕອບຮັບດີຢູ່ ຜົນງານ ສອງຜົນງານ ແຕ່ວ່າເອົາຊີວິດຈິງເຮົາມາເວົ້າຕົວນີ້. ເຈົ້າ. ເປັນຈັ່ງໃດນີ້ ຢາກໃຫ້ຜູ້ທີ່ໄດ້ຮັບຊົມຮັບຟັງນີ້ຮັບຮູ້ເຖິງຫຍັງກັບບົດເພງນີ້ ຈຶ່ງວ່າເອົາຊີວິດຈິງນີ້ມາເວົ້າເລີຍ? ກະແບບວ່າຢາກເປັນກ່ຽວກັບເລື່ອງຄວາມຮັກເນາະ. ເຈົ້າ. ກ່ຽວກັບເລື່ອງຄວາມຮັກທີ່ວ່າເຮົາເຄີຍຮັກຜູ້ຍິງຜູ້ໜຶ່ງ ຕົວຢ່າງວ່າເນາະ ແລ້ວກະພາໄປທ່ຽວບ່ອນສວນເຈົ້າອະນຸວົງເນາະ. ເຈົ້າ. ໄປແລ້ວກະ ໂອ້ ບ່ອນນີ້ກະເພິ່ນເປັນບ່ອນນັບຖືເຄົາລົບບູຊາເນາະ. ແລ້ວກະພ້ອມກັນສາບານວ່າຊະ. ອໍ ເຈົ້າ ເຈົ້າ. ເຈົ້າ ສາບານແລ້ວບັດນີ້ ແຕ່ສຸດທ້າຍມາແລ້ວ ມັນບໍ່ເປັນດັ່ງນັ້ນ ກະມາຂຽນເພງທີສອງວ່າ ຮັກອ້າຍ ແລ້ວກະຮັກເງິນເນາະ ເພາະວ່າເຮົາມັນບໍ່ມີເງິນເດ້. ອໍ ຖືວ່າເພງສອງເພງນີ້ເປັນ ມີເນື້ອຫາສາລະນີ້ກໍໃກ້ກັນເລີຍ. ເຈົ້າ ເຈົ້າ ແມ່ນ. ຈາກທີ່ວ່າສາບານຮັກກັນຢູ່ທີ່ສວນເຈົ້າອະນຸວົງແລ້ວ ເຈົ້າ ມາຕໍ່ເພງຮັກອ້າຍ ຫຼື ຮັກເງິນ ສະແດງວ່າຜູ້ສາວນີ້ເລືອກເງິນຫຼາຍກວ່າເລີຍ. ແມ່ນລະ. ປະມານນີ້. ເພາະວ່າເຮົາມັນເປັນຊີວິດນັກຮ້ອງ ກໍໄປແບບເດີນສາຍເນາະ ມັນກໍ ເຈົ້າ ເງິນຄຳລຳແກ້ວກໍບໍ່ມີ ຫຍຸ້ງຍາກນະ ເສັ້ນທາງນີ້ນະ. ກໍຖືວ່າເອົາປະສົບການຕົວຈິງ ເຈົ້າ ມາແຕ່ງເປັນບົດເພງເລີຍ. ເຈົ້າ ເຈົ້າ ແມ່ນລະ. ເປັນຈັ່ງໃດສອງເພງນີ້ ປ່ອຍອອກໃຫ້ແຟນເພງໄດ້ຮັບຊົມຟັງກັນ ສຽງຕ້ອນຮັບຈາກແຟນເພງນີ້ເດ? ກະຕອບສະໜອງດີຢູ່. ເຈົ້າ. ສອງຜົນງານເພງນີ້ກະ ແລ້ວກະຫຼາຍໆທ່ານ ຫຼາຍໆແຟນເພງເນາະ ກະຄອມເມັນມາໃສ່ ເຈົ້າ ກະ ຫຼືວ່າໂທມາໃສ່ວ່າປານໃດຊິມີຜົນງານໃໝ່ອອກມາເນາະ. ກະອັນນີ້ກະບໍ່ທັນມີສະປອນເຊີເນາະ. ເຈົ້າ. ກະເລີຍຢຸດລໍຖ້າ. ບັດນີ້ເພື່ອນໆສິດເກົ່າທີ່ເຄີຍຮຽນກັນຢູ່ປາກເຊເນາະ. ເຈົ້າ. ລະເຫັນຜົນງານຂ້າພະເຈົ້າອອກມາ ແລ້ວກະຢູ່ໃນທາງຊ່ອງຢູທູບເນາະ. ເຈົ້າ. ແລ້ວເພິ່ນກະໃຫ້ເຮົາຂຽນເພງໃຫ້ວ່າ ໜຶ່ງລະແມ່ນເພງບໍ່ລືມບຸນຄຸນໂຮງຮຽນວຽງໄຊໄດ້ບໍ່? ສອງມາສິດເກົ່າວຽງໄຊ ແຕ່ວ່າເນື້ອໃນຫັ້ນ ໃຫ້ສະຫາຍຂຽນໃຫ້ແດ່. ເຈົ້າ ເຈົ້າ. ແລ້ວຂ້າພະເຈົ້າກໍມາຂຽນ 3 ມື້ ຖືວ່າສຳເລັດສອງເພງ. ເຈົ້າ. ແລ້ວກໍມາລຽບລຽງລະອຽດ ແລ້ວກໍສົ່ງຜ່ານເຂົ້າໄປທາງຄ້າຍເພງ. ເຈົ້າ. ແລ້ວເພິ່ນກໍໄປຜ່ານທາງກະຊວງ. ແຕ່ວ່າ ກໍສະແດງວ່າ ຫຼັງຈາກທີ່ປ່ອຍສອງສຽງເພງຕໍ່ມາ ກໍຄືວອນເຈົ້າອະນຸວົງ ແລ້ວກໍຮັກອ້າຍຫຼືຮັກເງິນ. ເຈົ້າ. ຫ່າງຫາຍໄປໄລຍະໜຶ່ງປະມານ 5-6 ເດືອນ. ເຈົ້າ ແມ່ນ. ກໍມີອີກສອງເພງທີ່ປ່ອຍພ້ອມກັນອີກ. ເຈົ້າ. ບົດເພງນີ້ກ່ຽວກັບໂຮງຮຽນວຽງໄຊຢູ່ທີ່ເມືອງປາກເຊ. ເຈົ້າ ແມ່ນ. ແຂວງຈຳປາສັກໂດຍສະເພາະເລີຍ. ເຈົ້າ ແມ່ນລະ. ຄືບົດເພງບໍ່ລືມບຸນຄຸນໂຮງຮຽນວຽງໄຊ ແລ້ວກະສິດເກົ່າວຽງໄຊ. ເຈົ້າ ເຈົ້າ. ແມ່ນລະ. ຄືເວົ້າກັນໄປເມື່ອກີ້ນີ້ວ່າໝູ່ຄູ່ທີ່ໄລຍະຮຽນນຳກັນຢູ່ທີ່ເມືອງ ເຈົ້າ ຢູ່ທີ່ໂຮງຮຽນວຽງໄຊ ຢູ່ທີ່ແຂວງ ເຈົ້າ ຈຳປາສັກ ຢາກໃຫ້ເຮົາຂຽນ ຢາກໃຫ້ເຮົາຮ້ອງເພງຫຍັງປະມານນີ້. ແມ່ນລະ. ເຮົາໃຊ້ແຮງບັນດານໃຈແນວໃດດຽວນີ້ມາແຕ່ງເພງນີ້ ອັນນ່າ ມາຂຽນເພງນີ້? ສອງເພງນີ້ກະຄືຂ້າພະເຈົ້າເວົ້າເນາະ ຫຼັງຈາກນັ້ນມາເພື່ອນໆສິດເກົ່ານຳກັນຫັ້ນນະ ເຈົ້າ ກະສົ່ງເສີມ ແລ້ວເພິ່ນກະໄດ້ເປັນສະປອນເຊີໃຫ້ ລຸ້ນ 96 ແລະ 97. ເຈົ້າ. ເພິ່ນເປັນສະປອນເຊີໃຫ້ ນັບທຸກຢ່າງເນາະ ເລື່ອງເຮົາຊິເຮັດໄປນະ. ເຈົ້າ. ແລ້ວມັນມີ ອັນນ່າ ຄວາມສິ້ນເປືອງແບບໃດ ເຮົາກໍເວົ້າກັບເພິ່ນເນາະ. ກໍໄດ້ປຶກສາຫາລືນຳກຸ່ມຊະ ເພິ່ນຕັ້ງເປັນກຸ່ມເນາະ. ເຈົ້າ ເຈົ້າ ຖືວ່າກຸ່ມສິດເກົ່າທີ່ໄລຍະທີ່ ເຈົ້າ ເຮົາຮຽນນຳກັນໃນໄລຍະປີນັ້ນ. ເຈົ້າ ປະມານນີ້. ເຈົ້າ. ຢາກໄດ້ບົດເພງໄວ້ເປັນທີ່ ທີ່ລະນຶກ ລະນຶກເນາະ. ເຈົ້າ. ໃຫ້ທັງຄູອາຈານ ໄດ້ໃຫ້ທັງໝູ່ເພື່ອນຫຍັງປະມານນີ້ ແມ່ນ ທີ່ໃຊ້ຊີວິດ ຫຼືວ່າດຳລົງຊີວິດຮຽນຢູ່ໂຮງຮຽນດຽວກັນ. ເຈົ້າ. ເຈົ້າ ແລ້ວເປັນຈັ່ງໃດນີ້? ມາກະຂ້າພະເຈົ້າກໍຂຽນເນາະ ຂຽນແລ້ວກໍຜ່ານລົງກຸ່ມ. ອໍ. ເພິ່ນກໍ ໂອ້ ເຫັນດີເປັນເອກະພາບ ເຮົາກໍຜ່ານເຂົ້າໃນຄ້າຍເພງ. ຄ້າຍເພງເພິ່ນກໍໂອເຄ ໃສ່ຊາວດົນຕີ. ເຈົ້າ. ແລ້ວຫຼັງຈາກວ່າເຂົ້າຊາວດົນຕີລຽນ ແລ້ວກໍມີແຕ່ໄປຖ່າຍທຳຢູ່ທາງປາກເຊໂຮງຮຽນພຸ້ນເລີຍ. ຖືວ່າລົງໄປ ເຈົ້າ ຕົວຈິງເລີຍ. ແມ່ນລະ. ໄປຖ່າຍທຳຢູ່ໂຮງຮຽນຫັ້ນເລີຍ. ເຈົ້າ ເຈົ້າ. ເພາະຈະໄດ້ພາບບັນຍາກາດເນາະ ທັງຄູອາຈານແດ່ ທັງສະຖານທີ່ທີ່ເຮົາເຄີຍສຶກສາຮຽນປະມານນີ້. ແມ່ນລະ. ເຈົ້າ ເປັນຈັ່ງໃດ ອັນນ່າ ມີຫຼາຍຄົນບໍ່ຮຽນລຸ້ນດຽວກັນໄລຍະນັ້ນ? ປະມານໝ່ອງ 800-900 ຄົນນະ. ໂອ້ ກໍຖືວ່າຫຼາຍພໍສົມຄວນເນາະ. ເຈົ້າ. ແລ້ວມັນກໍມີຫຼາຍໆລຸ້ນມາປັດຈຸບັນ. ເຈົ້າ ເຈົ້າ ເຈົ້າ. ເພາະວ່າມັນກຸ່ມໄປກ່ອນກໍມີເນາະ. ແຕ່ວ່າທຸກໆເພງກ່ຽວກັບວຽງໄຊນີ້ວ່າເພິ່ນກໍຕິດຕາມດີເດ້ ເພາະວ່າ ເຈົ້າ ມັນເປັນພະນັກງານທະຫານຕຳຫຼວດເຮົາເນາະ. ເຈົ້າ. ທີ່ວ່າຮຽນຈົບຫັ້ນມານະ. ເຈົ້າ ເຈົ້າ. ເຮົາກໍໄດ້ສ່ອງແສງກ່ຽວກັບເລື່ອງເພງບໍ່ລືມບຸນຄຸນໂຮງຮຽນວຽງໄຊ ແບບວ່າເຮົາບໍ່ລືມບຸນຄຸນຂອງອາຈານເຮົາ. ໂຕນີ້ມັນເດັ່ນກວ່າໝູ່. ເຈົ້າ. ແລ້ວກໍສິດເກົ່າທີ່ຫຼັງຈາກຮຽນຈົບ ມັນເຖິງຈະຢູ່ແຫ່ງໃດຫົນໃດກໍ ເຈົ້າ ຍັງເປັນອັນໜຶ່ງອັນດຽວ ຮັກແພງກັນແບບອັນເກົ່າ. ເຈົ້າ. ກໍຖືວ່າເປັນບົດເພງທີ່ມີຄວາມໝາຍດີໆເນາະ. ເຈົ້າ. ໂດຍສະເພາະກໍຄືເນາະ ບໍ່ລືມກ່ຽວກັບບຸນຄຸນຄູບາອາຈານທີ່ເພິ່ນເຄີຍສິດສອນເຮົາ. ເຈົ້າ ແມ່ນລະ. ເຮົາກໍຈາລຶກບຸນຄຸນ ແລ້ວກໍມີໂອກາດກໍອາດຈະໄປຕອບແທນຫຍັງປະມານນີ້. ເຈົ້າ ເຈົ້າ. ນອກຈາກນີ້ກໍຍັງມີຄວາມສາມັກຄີຮັກແພງໝູ່ເພື່ອນທີ່ຮຽນນຳກັນ. ເຈົ້າ. ເນາະ ລຳລຶກເຖິງຄວາມຫຼັງ ຄວາມເກົ່າ ແມ່ນລະ ຕອນສຶກສາຮຽນ ຕອນ ເຈົ້າ ດຳລົງຊີວິດ ຕອນເຮັດກິດຈະກຳຢູ່ຮ່ວມກັນຫຍັງປະມານນີ້. ເຈົ້າ ເຈົ້າ. ກໍເປັນເຮົາຜູ້ທີ່ຖ່າຍທອດນ້ຳສຽງ ແລ້ວກໍ ແມ່ນ ຖ່າຍທອດບົດເພງນີ້ໃຫ້ໝູ່ເພື່ອນ ໃຫ້ຄູບາອາຈານນັ້ນໄດ້ຮັບຮູ້ກັນ. ເຈົ້າ. ເປັນຈັ່ງໃດຫຼັງຈາກທີ່ປ່ອຍໄປໃຫ້ແຟນເພງໄດ້ຮັບຊົມຟັງ ໂດຍສະເພາະກໍຄືສິດເກົ່າຂອງໂຮງຮຽນວຽງໄຊ ຫຼືວ່າຄູບາອາຈານ? ເຈົ້າ. ກໍຖືວ່າປ່ອຍໄປແລ້ວກໍພວກສິດເກົ່າເນາະ ບໍ່ວ່າລຸ້ນໃດກໍຢ່າ ເຈົ້າ ເພິ່ນກໍຄອມເມັນມາທາງເຟສບຸກເນາະ ຫຼືວ່າຜູ້ທີ່ຮູ້ເບີບົນແອັບ ເພິ່ນກໍ ເຈົ້າ ແຊັດມາຖາມ ໂອ້ ຄັກໆ ວ່າຊັ້ນ. ຜົນງານນີ້ມັນມີເນື້ອໃນເລິກເຊິ່ງຊະ ເຈົ້າ ເພິ່ນວ່າ ເຈົ້າ ເພິ່ນກໍຍ້ອງຍໍຊົມເຊີຍມານີ້ ຂ້າພະເຈົ້າກໍດີໃຈ. ຖືວ່າເຮົາກໍຂຽນຈາກໃຈເລີຍ. ແມ່ນລະ. ຈາກການດຳລົງຊີວິດຕົວຈິງ ເຈົ້າ ແຕ່ງມອບໃຫ້ໂຮງຮຽນໂດຍສະເພາະເລີຍ. ເຈົ້າ ແມ່ນລະ. ກໍໄດ້ຮັບຜົນສຳເລັດດ້ວຍດີ. ເຈົ້າ ເຈົ້າ. ກໍຖືວ່າມີຫຼາກຫຼາຍເລື່ອງລາວອີ່ຫຼີເນາະ ກັບແຂກຮັບເຊີນຂອງພວກເຮົາໃນມື້ນີ້ເນາະ. ນອກຈາກການຂັບຮ້ອງແລ້ວ ກໍຍັງແຕ່ງເອງຂຽນເອງເນາະ ທຸກເພງເລີຍທີ່ວ່າເພິ່ນຜະລິດອອກມາໃຫ້ແຟນເພງນັ້ນໄດ້ຮັບຊົມຟັງກັນ ເກີດຂຶ້ນດ້ວຍແຮງບັນດານໃຈ ດ້ວຍຄວາມຕັ້ງໃຈທີ່ຢາກຈະຂຽນອອກມາ ແລ້ວກໍມອບໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ. ສຳລັບໄລຍະນີ້ເນາະ ພວກເຮົາຈະພັກໃຫ້ທຸກທ່ານນັ້ນໄດ້ໄປຮັບຊົມສິ່ງທີ່ໜ້າສົນໃຈ ໂດຍສະເພາະກໍຄືບົດເພງຈາກສິນລະປິນຮັບເຊີນຂອງພວກເຮົາກັນກ່ອນເນາະ ແລ້ວພວກເຮົາຈະສືບຕໍ່ສົນທະນາກັບເລື່ອງລາວດີໆ ທ່ານນັ້ນໄດ້ຮັບຮູ້ກັນຕື່ມອີກ. ເປັນຈັ່ງໃດກັບບົດເພງເຮົາ ອາທິດນີ້ ຫຼືວ່າມື້ນີ້ຈະນຳສຽງເພງໃດມາຝາກຕ້ອນມິດຮັກແຟນລາຍການເຮົາ? ກະຊິເອົາເພງບໍ່ລືມບຸນຄຸນໂຮງຮຽນວຽງໄຊເນາະ. ເຈົ້າ. ຖືວ່າເປັນບົດເພງບໍ່ລືມບຸນຄຸນໂຮງຮຽນວຽງໄຊ. ເຈົ້າ ແມ່ນ. ຈະສ້າງຄວາມປະທັບໃຈ ສ້າງຄວາມເບີກບານມ່ວນຊື່ນໃຫ້ແກ່ທຸກທ່ານແນວໃດ ເຊີນທ່ານໄປຮັບຊົມກັນກ່ອນ ແລ້ວຈັກໜ່ອຍພວກເຮົາສືບຕໍ່ໃນການສົນທະນາກັບແຂກຮັບເຊີນຂອງເຮົາກັນຕື່ມອີກ. ຊິຖາມຂ່າວຈາກສິດເກົ່າໂຮງຮຽນວຽງໄຊ ຖາມຂ່າວເຖິງອາຈານທັງຫຼາຍ ຍັງສະບາຍແຂງແຮງບໍ່ເຈົ້າ? ຈາກກັນມາດົນ ທຸກໆຄົນຄິດຮອດບໍ່ເຊົາ ລູກສິດອາຈານຄົນເກົ່າ ຄິດຮອດເຈົ້າຢູ່ທຸກນາທີ. ບໍ່ຢາກຈາກຈອນ ແຕ່ຍ້ອນໜ້າທີ່ວຽກງານ ຈຶ່ງໄດ້ເຫີນຫ່າງຈາກກັນ ເຂດຖິ່ນຖານວ່າທ່ຽງແຫ່ງນີ້. ຫາກມີເວລາ ຈະຫວນມາຢ້ຽມຢາມອີກທີ ທຸກທ່ານຈົ່ງໄດ້ສຸຂີ ຢ່າມີຄວາມທຸກໝົ່ນໝອງ. ສິດເກົ່າວຽງໄຊ ຢູ່ແດນໃດຍັງບໍ່ລືມເລືອນ ອາຈານນັ້ນປຽບສະເໝືອນ ພໍ່ແມ່ຄົນຜູ້ທີສອງ ເປັນຜູ້ກຳເນີດ ແຈ້ງເກີດຄວາມຮູ້ພວກນ້ອງ ສອນສັ່ງຄວາມດີຖືກຕ້ອງ ໃຫ້ພວກນ້ອງທຸກຄົນນີ້ນາ. ສິດເກົ່າໄດ້ດີ ບໍ່ມີຈະຫຼົງລືມໄຫຼ ຍັງຈົດຈຳຝັງໃຈ ວຽງໄຊເຄີຍຮຽນສຶກສາ ບຸນຄຸນຂອງເຈົ້າ ພວກເຮົາກໍນ້ອມຮັກສາ ຂໍເທີດທູນບູຊາ ຈົນຊີບວາຍວາ ບໍ່ມີວັນລືມ. ສິດເກົ່າວຽງໄຊ ຢູ່ແດນໃດຍັງບໍ່ລືມເລືອນ ອາຈານນັ້ນປຽບສະເໝືອນ ພໍ່ແມ່ຄົນຜູ້ທີສອງ ເປັນຜູ້ກຳເນີດ ແຈ້ງເກີດຄວາມຮູ້ພວກນ້ອງ ສອນສັ່ງຄວາມດີຖືກຕ້ອງ ໃຫ້ພວກນ້ອງທຸກຄົນນີ້ນາ. ສິດເກົ່າໄດ້ດີ ບໍ່ມີຈະຫຼົງລືມໄຫຼ ຍັງຈົດຈຳຝັງໃຈ ວຽງໄຊເຄີຍຮຽນສຶກສາ ບຸນຄຸນຂອງເຈົ້າ ພວກເຮົາກໍນ້ອມຮັກສາ ຂໍເທີດທູນບູຊາ ຈົນຊີບວາຍວາ ບໍ່ມີວັນລືມ. ພະຍາດໄຂ້ຍຸງລາຍ ຫຼື ທີ່ເຮົາເຄີຍຮູ້ຜ່ານມາວ່າໄຂ້ເລືອດອອກ ສາມາດປ້ອງກັນໄດ້ງ່າຍໆ ພຽງແຕ່ທ່ານປະຕິບັດດັ່ງນີ້. ໜຶ່ງ, ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ, ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ສາມ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ສີ່, ປັບປຸງການອະນາໄມສິ່ງແວດລ້ອມອ້ອມເຮືອນ ບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ຂັງນ້ຳ. ຫ້າ, ປະຕິບັດໃຫ້ເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ ບໍ່ໃຫ້ຊື້ຢາມາກິນເອງ, ບໍ່ໄປປິ່ນປົວຢູ່ຕາມບ້ານເຮືອນ, ໃຫ້ໄປພົບແພດໝໍເພື່ອປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານທ່ານ. ພຽງເທົ່ານີ້, ຄົນໃນຄອບຄົວ ແລະ ໃນຊຸມຊົນຂອງທ່ານ ກໍປາສະຈາກການເປັນພະຍາດໄຂ້ຍຸງລາຍ ຫຼື ພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ, ພະແນກສາທາລະນະສຸກນະຄອນຫຼວງວຽງຈັນ. ແລະ ໂຄງການຄວບຄຸມພະຍາດຕິດຕໍ່ໄລຍະ 2 CDC ADB 2. ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການ ພ້ອມກັນຕື່ມອີກຄັ້ງໜຶ່ງ. ຜ່ານກັນໄປເນາະ ກັບໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ນຳມາຝາກຕ້ອນທ່ານນັ້ນໄດ້ຮັບຊົມຮັບຟັງກັນກັບບົດເພງ ບໍ່ລືມບຸນຄຸນໂຮງຮຽນວຽງໄຊ ຂັບຮ້ອງໂດຍເນາະ ສິນລະປິນຮຽງພອນ ວົງແພງສີ ຄົງຈະສ້າງຄວາມເບີກບານມ່ວນຊື່ນ ແລະ ສ້າງຄວາມປະທັບໃຈໃຫ້ແກ່ທຸກທ່ານພໍສົມຄວນ. ກ້າວເຂົ້າສູ່ໄລຍະນີ້ເນາະ ພວກເຮົາສືບຕໍ່ສົນທະນາກັບແຂກຮັບເຊີນຂອງເຮົາກັນຕື່ມອີກ. ກີ້ນີ້ໄດ້ຮັບຊົມກັນໄປເນາະ ກັບບົດເພງ ບໍ່ລືມບຸນຄຸນໂຮງຮຽນວຽງໄຊ. ເຈົ້າ. ເຫັນພາບປະກອບກັບຫຼາຍຄົນເນາະ ທີ່ວ່າເຄີຍໄປສຶກສາຮຽນຢູ່ທີ່ໂຮງຮຽນວຽງໄຊຫັ້ນ ຄົງຈະຄຶດຮອດ ແລະ ກະຄຶດເຖິງ ເຈົ້າ ພາບ ຫຼືວ່າກິດຈະກຳຕ່າງໆເນາະ ໃນອະດີດທີ່ວ່າຕົວເອງນັ້ນເຄີຍສຶກສາຮ່ຳຮຽນເນາະ ເຄີຍດຳລົງຊີວິດຢູ່ຫັ້ນ. ເປັນຈັ່ງໃດກັບບົດເພງນີ້? ກະຖືວ່າໄດ້ຖ່າຍທອດຄວາມເປັນຈິງເນາະ. ເຈົ້າ. ແຕ່ວ່າກະມີບາງອັນກະບໍ່ຮອດບໍ່ເຖິງເນາະ. ແຕ່ເລິກໆມັນແທ້ ມັນເນື້ອໃນທີ່ວ່າໂຮງຮຽນທີ່ເຄີຍຝຶກຝົນຫຼໍ່ຫຼອມເຮົາເນາະ. ເຈົ້າ. ຈົນມາເຖິງປັດຈຸບັນ ແລະ ກ້າວມາເຖິງຈຸດນີ້ ກະແມ່ນໂຮງຮຽນຕົວນັ້ນ. ເຈົ້າ. ກະປຽບເໝືອນພໍ່ອາຈານນະ ກະເປັນພໍ່ແມ່ຜູ້ທີສອງຂອງເຮົາ. ເຈົ້າ. ຫັ້ນນະ ແລະ ຂ້າພະເຈົ້າຈຶ່ງໄດ້ເອົາເນື້ອໃນຈິດໃຈນີ້ສະແດງອອກກ່ຽວກັບເນື້ອໃນບົດເພງ. ເຈົ້າ. ກໍສະແດງວ່າເຮົາກໍຢາກຕອບແທນ ເຈົ້າ ບຸນຄຸນຄູ ຕອບແທນເນາະ ໂຮງຮຽນທີ່ເຮົາເຄີຍໄປສຶກສາຮ່ຳຮຽນ. ເຈົ້າ. ເອົາຄວາມຮູ້ຢູ່ຫັ້ນ ຫຍັງປະມານນີ້. ແມ່ນລະ. ບໍ່ມີຫຍັງຕອບແທນ ກໍຂໍເອົາເປັນບົດເພງ ເອົາພາບບັນຍາກາດເກົ່າໆ ພາບຄູອາຈານຫຍັງຕ່າງໆ ຈັ່ງຊີ້ ເຈົ້າ ໄວ້ເປັນທີ່ລະນຶກໃນບົດເພງນີ້ ກະຜ່ານພົ້ນໄປໄດ້ດ້ວຍດີ. ເຈົ້າ. ເຈົ້າ. ເປັນຈັ່ງໃດກັບແຟນເພງ ຫຼືວ່າຜູ້ທີ່ຕິດຕາມຮັບຊົມຜົນງານເຮົາເລື້ອຍມາຈົນເຖິງບົດເພງສຸດທ້າຍຂອງເຮົາ? ກະຖືວ່າກະຕອບສະໜອງດີຢູ່ ເພາະວ່າເພງຕົວສອງເພງນີ້ປ່ອຍອອກບໍ່ທັນໄດ້ຮອດ 4-5 ເດືອນເນາະ ກະ ເຈົ້າ ຖືວ່າຜົນຕອບຮັບມາກະດີ. ເພາະວ່າຂ້າພະເຈົ້າກະຕິດຕາມທາງຊ່ອງຢູທູບເນາະ ແລ້ວກະມີຊ່ອງຢູທູບເປັນຂອງຕົວເອງ. ເຈົ້າ ເຈົ້າ. ແລ້ວກະເບິ່ງຢູ່ໃນຊ່ອງວ່າຜົນຕອບຮັບມາກະດີ ແລ້ວກະກຽມຊິອອກຜົນງານໃໝ່. ກໍຖືວ່າປະສົບຜົນສຳເລັດ ເຈົ້າ ໄປໄດ້ດ້ວຍດີ ແລະ ປັດຈຸບັນນີ້ເດ ກັບການກະກຽມສຽງເພງໃໝ່? ກະກຽມໄວ້ສອງຜົນງານເພງ. ອໍ ເຈົ້າ ເຈົ້າ. ຈະເປັນເພງລັກສະນະຈັ່ງໃດ? ອັນນີ້ກະເປັນແບບລຳວົງເນາະ ລຳວົງທຳມະດາ ແລະ ກ່ຽວກັບເພງທາງເຂດຊຳເໜືອເພງໜຶ່ງ ແລ້ວກະ ເຈົ້າ ເຂດທາງຫຼວງນ້ຳທາເພງໜຶ່ງ. ອໍ ໂດຍສະເພາະແມ່ນທາງພາກເໜືອເລີຍ. ເຈົ້າ ແມ່ນລະ. ເຈົ້າ ກະກຽມໄດ້ຈັກເປີເຊັນແລ້ວນີ້? ຖືວ່າເນື້ອໃນເພງຖືວ່າສົມບູນແບບແລ້ວ ຍັງຖ້າແຕ່ໄປເຂົ້າຊາວດົນຕີຕື່ມ. ແລ້ວກະເບິ່ງທາງຄ້າຍເພງເພິ່ນຊິໃຫ້ແບບໄປຄອດໃດຄີໃດ ກະເຮົາຈັ່ງ ເຈົ້າ ໂອເຄ ແຕ່ງເອງອີກບໍ່ນີ້? ສອງ ເຈົ້າ ແມ່ນລະ ແຕ່ງເອງ ຕົວແຕ່ງເອງອີກເລີຍ. ແມ່ນລະ. ກໍມີຫຼາກຫຼາຍຄວາມສາມາດອີ່ຫຼີເນາະ ຂຽນເອງແຕ່ງເອງເລີຍ ເຈົ້າ ຕາມຄວາມຮຽກຮ້ອງຕ້ອງການຂອງແຟນເພງ. ເຈົ້າ. ຢາກໃຫ້ຮ້ອງເພງເນາະ ຂອງພາກໃດແຂວງໃດຈັ່ງຊີ້ ກໍສາມາດຮ້ອງໃຫ້ໄດ້. ເຈົ້າ. ຫຍັງປະມານນີ້ເນາະ. ແນ່ນອນເປັນນັກຮ້ອງເປັນສິນລະປິນຕ້ອງໄດ້ຂຶ້ນຮ່ວມສະແດງທາງດ້ານໜ້າເວທີຮັບໃຊ້ມວນຊົນ. ເຈົ້າ. ເຮົາທີ່ໄດ້ຜ່ານມານີ້ເຄີຍໄປສະແດງຮັບໃຊ້ມວນຊົນນີ້ຢູ່ໃສແດ່? ອັນນ່າ ຜ່ານມາແຕ່ເກົ່າກະ ຫຼັງຈາກປະສົບຜົນສຳເລັດທີ່ໄດ້ ເຈົ້າ ມາຢືນຢູ່ໃນເສັ້ນທາງບັນເທີງຕົວນີ້ເນາະ ແລ້ວກະເຄີຍໄປນຳຫຼາຍໆວົງ. ເຈົ້າ. ເປັນຕົ້ນກະວົງຟ້າເມືອງເໜືອເນາະ ຂ້າພະເຈົ້າມັກໄປ. ອໍ ເຈົ້າ. ໄປສະແດງຢູ່ທາງເຂດແຂວງວຽງຈັນ ເມືອງຫີນເຫີບ. ແລ້ວກະໄປນຳເລັກໂທນງານນ້ອຍງານຫຍັງນັ້ນແຫຼະ ກະບໍ່ມີວົງທີ່ເປັນຕົ້ນສັງກັດດອກ. ອໍ. ວົງໃດຮຽກຮ້ອງຕ້ອງການກະໄປນຳເຂົາເຈົ້າ. ສະແດງວ່າເຮົາເປັນນັກຮ້ອງອິດສະຫຼະເລີຍ. ແມ່ນລະ. ຖ້າວົງດົນຕີ ວົງເລັກໂທນໃດຕ້ອງການ ຢາກໃຫ້ເຮົາໄປປະກອບມ່ວນຊວນມ່ວນຊື່ນນຳ ກະສາມາດໄປໄດ້. ເຈົ້າ. ຕິດຕໍ່ພົວພັນໄດ້ຈັ່ງໃດນີ້? ອັນນ່າ ກະສາມາດໂທເຂົ້າມາທາງເບີໂທ ຫຼືວ່າເບີ ເຈົ້າ ວັອດແອັບກໍໄດ້. ແລ້ວກະເບີໂທກັບເບີວັອດແອັບກໍເປັນເບີດຽວກັນ. ເຈົ້າ. 020 5484 9363. ເຈົ້າ. ກໍຖືວ່າສາມາດຕິດຕໍ່ພົວພັນມາໄດ້. ເຈົ້າ. ຜູ້ໃດທີ່ຢາກໃຫ້ເຮົາໄປປະກອບສ່ວນມ່ວນຊື່ນນຳ ຫຼືວ່າຜູ້ໃດທີ່ຢາກໃຫ້ເຮົາຂຽນເພງແຕ່ງເພງໃຫ້. ເຈົ້າ ເຈົ້າ. ຖ້າມັກຮັກໃນການຂຽນເພງຂອງເຮົາ ໃນຮູບແບບເຮົາ ເຮົາກໍສາມາດຊ່ວຍໄດ້. ເຈົ້າ. ເຈົ້າ. ສະນັ້ນກໍຢ່າລືມເນາະ ຕິດຕໍ່ພົວພັນມາໄດ້ເນາະ ຜູ້ໃດທີ່ຕ້ອງການເນາະ ກັບບົດເພງ ຫຼືວ່າຢາກໃຫ້ປະກອບສ່ວນມ່ວນຊື່ນນຳເນາະ ຕາມເບີໂທທີ່ ເປັນໂຄສົກກໍໄດ້ ກຳລັງຂຶ້ນໜ້າຈໍນີ້. ເປັນໂຄສົກນຳອີກ. ເຈົ້າ. ກໍຖືວ່າຫຼາກຫຼາຍຄວາມສາມາດອີ່ຫຼີເນາະ. ທ້າຍນີ້ເນາະ ຝາກຫຍັງເຖິງມິດຮັກແຟນລາຍການເຮົາ ກໍຄືມິດຮັກແຟນເພງ ທີ່ຊ່ວຍໃນການຊຸກຍູ້ສົ່ງເສີມ ແລະກະໃຫ້ກຳລັງໃຈດ້ວຍດີສະເໝີມາ ກັບການເປັນນັກຮ້ອງຂອງເຮົາຜ່ານທາງລາຍການ. ເຈົ້າ. ເອົາ ກ່ອນອື່ນກໍຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ເປັນຕົ້ນກໍແມ່ນຄ້າຍເພງ KTN ເນາະ KTN ຂັນທະເນດ ທຳມະວົງສາ ແລ້ວກໍຂອບອົກຂອບໃຈນຳເພື່ອນໆສິດເກົ່າວຽງໄຊ ລຸ້ນ 96 ແລະ 97 ທົ່ວປະເທດ ທີ່ໄດ້ເປັນແຮງບັນດານໃຈ ຊ່ວຍສະໜັບສະໜູນ ເປັນສະປອນເຊີເນາະ ທາງດ້ານວັດຖຸ ແລະ ຈິດໃຈ ໃຫ້ສຳລັບຂ້າພະເຈົ້າ. ຈຶ່ງໄດ້ມາຢືນຢູ່ໃນຈຸດນີ້. ແລ້ວກະຂອບອົກຂອບໃຈນຳອາຈານໂນວີ ພະຄັນສາເນາະ ທີ່ວ່າເປັນຕົ້ນສັງກັດຂອງຂ້າພະເຈົ້າປັດຈຸບັນ. ເພິ່ນກໍໄດ້ໃຫ້ແຮງສະໜັບສະໜູນ ຊ່ວຍເບິ່ງຊ່ວຍແຍງໄລຍະທີ່ຜ່ານມາ. ແລ້ວກະຂອບອົກຂອບໃຈນຳມິດຮັກແຟນເພງທຸກໆທ່ານທົ່ວປະເທດເນາະ ບໍ່ວ່າຢູ່ໃນປະເທດ ຫຼືວ່າຕ່າງປະເທດ. ອັນນີ້ກໍຂອບອົກຂອບໃຈນຳມິດຮັກແຟນເພງທຸກໆທ່ານທີ່ວ່າຊ່ວຍເປັນກຳລັງຈິດກຳລັງໃຈໃຫ້ຂ້າພະເຈົ້າທີ່ໄລຍະຜ່ານມາ ຈົນໃຫ້ຂ້າພະເຈົ້າປະສົບຜົນສຳເລັດ ແລະ ໄດ້ມາຢືນຢູ່ຈຸດນີ້. ສະນັ້ນຂໍຂອບອົກຂອບໃຈ ຂໍໃຫ້ທຸກໆທ່ານຈົ່ງປະສົບຜົນສຳເລັດໃນໜ້າທີ່ການງານ ແລະກະມີພະລານາໄມສົມບູນເນາະ. ອັນນີ້ຂໍຂອບໃຈຫຼາຍ ໆ. ເຈົ້າ ຝາກໄວ້ກໍແລ້ວກັນເນາະ ກັບສິນລະປິນຮັບເຊີນຂອງພວກເຮົາໃນມື້ນີ້ ມີຫຼາກຫຼາຍຄວາມສາມາດອີ່ຫຼີເນາະ ທາງດ້ານການຂຽນເພງແດ່ ການຂັບຮ້ອງເພງແດ່ ຈັ່ງຊີ້ ກະໃຊ້ພອນສະຫວັນ ພອນສະຫວັນພິເສດເລີຍເນາະ ທີ່ນຳສິ່ງດີໆມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງ ແລ້ວກະຢ່າລືມເນາະ ຕິດຕາມຜົນງານເພງເນາະ ຂອງສິນລະປິນຮັບເຊີນຂອງພວກເຮົາ ເຊິ່ງກະຈະອອກໃໝ່ອີກສອງສຽງເພງພ້ອມກັນເນາະ ໃນໄວນີ້. ແຕ່ວ່າປັດຈຸບັນນີ້ເນາະ ມີຢູ່ແລ້ວເນາະ ຫຼາກຫຼາຍສຽງເພງ ບໍ່ວ່າຈະເປັນບົດເພງ ເຊີນທ່ຽວຫົວພັນ ວອນເຈົ້າອະນຸວົງ ຮັກອ້າຍ ຫຼື ຮັກເງິນ ບໍ່ລືມບຸນຄຸນໂຮງຮຽນວຽງໄຊ ຫຼືວ່າສິດເກົ່າວຽງໄຊ ທີ່ມີຢູ່ໃນປັດຈຸບັນນີ້. ກະຢ່າລືມເນາະ ຕິດຕາມຮັບຊົມ ແລ້ວກະຊ່ວຍຊຸກຍູ້ສົ່ງເສີມເນາະ ກົດໄລ້ ກົດແຊ ໃຫ້ກຳລັງໃຈເນາະ ສິນລະປິນຂອງພວກເຮົາກ່ອນ. ແນ່ນອນວ່າຖ້າໄດ້ຮັບກຳລັງໃຈທີ່ດີ ຈະມີຜົນງານເພງໃໝ່ໆ ມ່ວນໆ ມາໃຫ້ແຟນເພງນັ້ນໄດ້ຮັບຊົມຟັງກັນຕື່ມອີກຢ່າງແນ່ນອນ. ທ້າຍນີ້ກໍຕ້ອງຂໍຂອບໃຈເນາະ ກັບສິນລະປິນເນາະ ຮຽງພອນ ວົງແພງສີ ທີ່ໃຫ້ກຽດມາຮ່ວມສຳພາດກັບລາຍການຂອງພວກເຮົາ. ຖືວ່າເປັນການບອກເລົ່າປະສົບການດີໆ ໃຫ້ແຟນເພງນັ້ນໄດ້ຮັບຮູ້ກ່ຽວກັບການເປັນນັກຮ້ອງຢ່າງເຕັມໂຕຂອງເຮົາ ແລ້ວກໍຂໍໃຫ້ປະສົບຜົນສຳເລັດກັບທຸກໜ້າທີ່ວຽກງານທີ່ປະຕິບັດຢູ່ ໂດຍສະເພາະກໍຄືບົດເພງທີ່ເຮົາຕັ້ງໃຈຂຽນເນາະ ແລ້ວກໍຕັ້ງໃຈຜະລິດມາໃຫ້ແຟນເພງໄດ້ຮັບຊົມຮັບຟັງກັນ. ກໍຂໍໃຫ້ອອກມາແລ້ວມີແຟນເພງໃຫ້ການຕ້ອນຮັບທີ່ດີເນາະ ມີຄົນກົດໄລ້ກົດແຊຫຼາຍໆ. ເຈົ້າ ຂອບໃຈຫຼາຍ ໆ. ຂອບໃຈ. ເຈົ້າ ທ່ານຜູ້ຊົມ ໝົດກັນໄປເນາະ ກັບສິ່ງດີໆຈາກທາງລາຍການທີ່ນຳສະເໜີທ່ານນັ້ນໄດ້ຮັບຊົມກັນໃນອາທິດນີ້ ຄົງຈະສ້າງຄວາມເບີກບານມ່ວນຊື່ນ ແລະ ສ້າງແຮງບັນດານໃຈໃຫ້ແກ່ທຸກທ່ານພໍສົມຄວນ, ໂດຍສະເພາະກໍຄືເນາະ ຜູ້ທີ່ຄິດຢາກຈະເປັນນັກຮ້ອງ, ຢາກຈະເປັນສິນລະປິນ. ບໍ່ພຽງແຕ່ຄິດເທົ່ານັ້ນເນາະ, ຖ້າຫາກວ່າທຸກທ່ານບໍ່ລົງມືປະຕິບັດ ກໍຈະບໍ່ປະສົບຜົນສຳເລັດ. ແຕ່ຖ້າຫາກວ່າເຮົາຄິດແລ້ວລົງມືປະຕິບັດ, ເຖິງແມ່ນວ່າຜົນຕອບຮັບອອກມາຈະບໍ່ໄດ້ດີ, ແຕ່ກໍເປັນບົດຮຽນອັນລ້ຳຄ່າ, ເຮັດໃຫ້ເຮົາສາມາດສືບຕໍ່ເນາະ ແລ້ວກໍຜັນຂະຫຍາຍຄວາມຮູ້ຕົວເອງໄປໃນທາງທີ່ດີຂຶ້ນໄດ້. ອັນນີ້ກໍຄືຢາກຈະຝາກເຖິງເນາະ ທຸກໆຄົນເນາະ ໃຫ້ຊ່ວຍກັນເນາະ, ຖ້າຫາກວ່າຢາກຈະເຮັດສິ່ງໃດສິ່ງໜຶ່ງ ກໍຂໍໃຫ້ລົງມືປະຕິບັດກໍແລ້ວກັນ. ເວລາຈາກທາງລາຍການຂອງພວກເຮົາດຳເນີນມາຮອດນີ້ເນາະ ສິ້ນສຸດລົງພຽງເທົ່ານີ້. ສຳລັບມື້ນີ້ເນາະ ຂ້າພະເຈົ້າກໍຕ້ອງຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການດ້ວຍດີສະເໝີມາ. ຂ້າພະເຈົ້າພ້ອມດ້ວຍແຂກຮັບເຊີນໃນມື້ນີ້ເນາະ ສິນລະປິນ ຮຽງພອນ ວົງແພງສີ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ຝາກຊິຖາມຂ່າວຈາກສິດເກົ່າໂຮງຮຽນວຽງໄຊ, ຖາມຂ່າວເຖິງອາຈານທັງຫຼາຍ ຍັງສະບາຍແຂງແຮງບໍ່ເຈົ້າ? ຈາກກັນມາດົນ ທຸກໆຄົນຄິດຮອດບໍ່ເຊົາ, ລູກສິດອາຈານຄົນເກົ່າ ຄິດຮອດເຈົ້າຢູ່ທຸກນາທີ. ບໍ່ຢາກຈາກຈອນ ແຕ່ຍ້ອນໜ້າທີ່ວຽກງານ ຈຶ່ງໄດ້ເຫີນຫ່າງຈາກກັນ. ເຂດຖິ່ນຖານວ່າຈຽງແຫ່ງນີ້ ຫາກມີເວລາ ຈະຫວນມາຢ້ຽມຢາມອີກທີ. ທຸກທ່ານຈົ່ງໄດ້ສຸຂີ ຢ່າມີຄວາມທຸກໝົ່ນໝອງ.